ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວຕ່າງປະເທດ. ຕໍ່ໄປຈະໃຫ້ທ່ານມາຕິດຕາມຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ເດືອນທັນວາ 2025 ນະໂຍບາຍມະຫາພາກຂອງຈີນເກີດຜົນຢ່າງຕໍ່ເນື່ອງ. ຂ່າວສານ CRI ລາຍງານວ່າ ຫວ່າງມໍ່ໆມານີ້ ຫຼາຍພາກສ່ວນລັດຖະບານຈີນໄດ້ເຜີຍແຜ່ຂໍ້ມູນສະຖິຕິ, ໃນນັ້ນເດືອນທັນວາປີ 2025 ຕົວເລກດັດຊະນີລາຄາບໍລິໂພກຂອງພົນລະເມືອງ ຫຼື CPI ໄດ້ເພີ່ມຂຶ້ນ 0.8 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2024 ເນື່ອງຈາກການຍູ້ແຮງ ແລະ ເປີດກວ້າງຂອບເຂດຂອງນະໂຍບາຍຈັດຊື້ສິນຄ້າໃໝ່ ໂດຍແລກປ່ຽນດ້ວຍສິນຄ້າເກົ່າ. ການບໍລິໂພກສິນຄ້າທີ່ກ່ຽວຂ້ອງເຊັ່ນ ລົດ, ໂທລະສັບມືຖື, ເຄື່ອງໃຊ້ໄຟຟ້າໃນເຮືອນ ແລະ ອື່ນໆ ໄດ້ເພີ່ມຂຶ້ນຢ່າງວ່ອງໄວ. ໃນເດືອນທັນວາປີ 2025 ນະໂຍບາຍມະຫາພາກຕ່າງໆພາຍໃນປະເທດໄດ້ເກີດຜົນຢ່າງຕໍ່ເນື່ອງ, ຊຸກຍູ້ໃຫ້ລາຄາຂອງບາງຂະແໜງການປາກົດມີການປ່ຽນແປງຢ່າງຕັ້ງໜ້າ. ຕົວເລກດັດຊະນີລາຄາອອກໂຮງງານຂອງຜູ້ຜະລິດອຸດສາຫະກຳ ຫຼື PPI ໄດ້ເພີ່ມຂຶ້ນ 0.2 ສ່ວນຮ້ອຍ ເມື່ອທຽບໃສ່ເດືອນພະຈິກປີ 2025 ເຊິ່ງເປັນການເພີ່ມຂຶ້ນເປັນເວລາ 3 ເດືອນຕິດຕໍ່ກັນ. ນອກນີ້, ເຈົ້າໜ້າທີ່ຮັບຜິດຊອບທີ່ກ່ຽວຂ້ອງຂອງກະຊວງຊັບພະຍາກອນນ້ຳຈີນແຈ້ງໃຫ້ຮູ້ວ່າ, ໃນຊຸມປີມໍ່ໆມານີ້, ຈີນເລັ່ງສ້າງສາເຄືອຂ່າຍນ້ຳໃນທົ່ວປະເທດ. ປີ 2025 ຈີນໄດ້ລົງມືກໍ່ສ້າງ 27 ໂຄງການຊົນລະປະທານສຳຄັນ, ສຳເລັດໂຄງການສະໜອງນ້ຳປະປາ 9,420 ແຫ່ງຢູ່ຊົນນະບົດ, ຍົກລະດັບການຮັບປະກັນສະໜອງນ້ຳໃຫ້ແກ່ປະຊາຊົນໃນຊົນນະບົດຈຳນວນ 134 ລ້ານຄົນ. ອັດຕາເຂົ້າເຖິງນ້ຳປະປາໃນຊົນນະບົດທົ່ວປະເທດຈີນມີເຖິງ 96 ສ່ວນຮ້ອຍ. ມາຕໍ່ກັນທີ່ທ່ານນາຍົກລັດຖະມົນຕີຫວຽດນາມ ຮຽກຮ້ອງສຸມໃສ່ປະຕິບັດບັນດາຍຸດທະສາດ. ວິທະຍຸກະຈາຍສຽງຫວຽດນາມລາຍງານວ່າ ໃນວັນທີ 11 ມັງກອນ 2026 ຜ່ານມານີ້ ຢູ່ສຳນັກງານລັດຖະບານທີ່ນະຄອນຫຼວງຮ່າໂນ້ຍ, ອົງຄະນະພັກລັດຖະບານຫວຽດນາມໄດ້ຈັດກອງປະຊຸມສະຫຼຸບວຽກງານປີ 2025 ແລະ ຜັນຂະຫຍາຍທິດທາງໜ້າທີ່ປີ 2026 ໂດຍການເປັນປະທານຂອງທ່ານ ຟາມ ມິງຈິງ ນາຍົກລັດຖະມົນຕີ. ທ່ານນາຍົກລັດຖະມົນຕີກ່າວຄຳເຫັນໃນກອງປະຊຸມວ່າ ປີ 2025 ແມ່ນປີພິເສດສຳລັບຄະນະພັກລັດຖະບານ. ເປັນຄັ້ງທຳອິດ, ຄະນະພັກລັດຖະບານໄດ້ສ້າງຕັ້ງບູລະນະເຂົ້າໃນການເຄື່ອນໄຫວ. ການສ້າງຕັ້ງຄະນະພັກລັດຖະບານແມ່ນບາດກ້າວປ່ຽນແປງໃໝ່ໃນວິທີການນຳພາຂອງພັກຕໍ່ລັດຖະບານ, ເພີ່ມທະວີການຊີ້ນຳນຳພາຢ່າງຮອບດ້ານໂດຍກົງຂອງພັກຕໍ່ວຽກງານຄຸ້ມຄອງ ແລະ ບໍລິຫານຂອງລັດຖະບານ. ກ່ຽວກັບທິດທາງໜ້າທີ່ປີ 2026 ອົງຄະນະພັກລັດຖະບານຈະສູ້ຊົນການເຕີບໂຕ GDP ສະເລ່ຍຕໍ່ຫົວຄົນບັນລຸລະດັບ 5,400 ຫາ 5,500 ໂດລາ. ພ້ອມກັນນັ້ນ, ຈະກຳນົດຮູບແບບການເຕີບໂຕໃໝ່, ສ້າງໂຄງປະກອບພື້ນຖານເສດຖະກິດຄືນໃໝ່, ຍູ້ແຮງການຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຖືວິທະຍາສາດເຕັກໂນໂລຊີນະວັດຕະກຳ ແລະ ການຫັນເປັນດິຈິຕອນເປັນກຳລັງໜູນຫຼັກ. ເພື່ອປະຕິບັດບັນດາເປົ້າໝາຍນີ້, ທ່ານນາຍົກລັດຖະມົນຕີຫວຽດນາມ ຮຽກຮ້ອງປີ 2026 ນີ້ຕ້ອງສຸມໃສ່ປະຕິບັດຫ້າຍຸດທະສາດ, ສ້າງລະບອບລະບຽບການຍຸດທະສາດສຳເລັດ, ລະດົມແຫຼ່ງກຳລັງຍຸດທະສາດ, ລົງທຶນໃຫ້ພື້ນຖານໂຄງລ່າງຍຸດທະສາດ, ພັດທະນາເຕັກໂນໂລຊີຍຸດທະສາດ ແລະ ສ້າງຄວາມດຸ່ນດ່ຽງຍຸດທະສາດ. ທ່ານຜູ້ຊົມ, ແລະ ນີ້ກໍແມ່ນບັນດາຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດທີ່ພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ. ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ຕໍ່ໄປ. ສຳລັບມື້ນີ້, ສະບາຍດີ.